ສະບາຍດີທຸກຄົນ, ຊ່ວງນີ້ກໍເປັນຊ່ວງໜ້າຝົນແລ້ວເນາະ, ເຂົ້າສູ່ລະດູການເຮັດໄຮ່ເຮັດນາແລ້ວ. ເມື່ອຄືນນີ້ກໍຝົນຕົກເນາະພີ່ນ້ອງ, ມື້ນີ້ສາວນ້ອຍຊິພາພີ່ນ້ອງໄປເບິ່ງການເຮັດນາຂອງໄທບ້ານກະສົກຄຳ ເມືອງພະລານໄຊ ແຂວງສະຫວັນນະເຂດເຮົາເນາະ ວ່າເພິ່ນຕົກກ້າກັນແບບໃດ ຄືບໍ່ບ້ານເຮົາ. ແຕ່ຖ້າເປັນບ້ານສາວນ້ອຍເອງນີ້ ຕົກກ້ານີ້ແມ່ນຕົກກ້ານຳ ຫຼືວ່າຫວ່ານກ້າຜົງເນາະ. ແຕ່ທາງບ້ານກະສົກຄຳນີ້ແມ່ນເພິ່ນຈະໄດ້ເຮັດກ້າຂຸມເນາະ, ເພິ່ນກໍຄືແບບຊິໄດ້ໄຖດິນໜ້າແຫ້ງຫັ້ນນະ ແລ້ວເພິ່ນກໍເອົາໄມ້ໄປສັກ ສັກ ສັກ ສັກແລ້ວນະ ເພິ່ນກໍເອົາເຂົ້າໄປປ້ອນເນາະ, ຖັກປ້ອນແລ້ວເພິ່ນກໍຊິແບບວ່າສະດິນຖົມຈັກໜ້ອຍ. ແຕ່ວ່າຕອນນີ້ນະ ກ້າເພິ່ນນະໄດ້ໃຫຍ່ແລ້ວ, ຝົນຕົກແລ້ວເພິ່ນຊິຫຼົກກ້າ ບາດນີ້ຫຼົກກ້າກຽມໄປດຳນາ. ກ້າເພິ່ນນີ້ແມ່ນບໍ່ມີນ້ຳເດີພີ່ນ້ອງ ເພາະວ່າຝົນຕົກຍັງບໍ່ໄດ້ແຫ້ງປານໃດເນາະ, ແຕ່ວ່າໃນໄຮ່ນາເພິ່ນນີ້ມີນ້ຳ ນ້ຳຫຼາຍພໍສົມຄວນ ຈົນສາມາດດຳນາໄດ້ນັ້ນແຫຼະເນາະ. ຄົນທີ່ມາຫຼົກກ້ານີ້ກະ ມັນກະມີຊິຫຼາຍໆຄົນເນາະ ເພາະວ່າເພິ່ນໄດ້ຈ້າງຄົນມາຊ່ອຍຫັ້ນນາ. ບາງນາກະຍັງບໍ່ໄດ້ດຳເນາະ ກ້າຍັງບໍ່ຍາວ, ຜູ້ໃດກ້າຍັງບໍ່ຍາວ ກະເວລາໝູ່ຈ້າງກະໄປຫາຮັບຈ້າງ. ການຈ້າງນີ້ກະຄືປະມານຢູ່ໃນມື້ໜຶ່ງ 150,000 ກີບເນາະ, ຄັນທຽບເທີຝັ່ງໄທກະ 200 ກວ່າບາດນີ້ແຫຼະເນາະ. ແຕ່ວ່າອັນນີ້ ຄົນທີ່ມາຮັບຈ້າງນີ້ກໍຄືເພິ່ນຍັງບໍ່ໄດ້ດຳ, ຖ້າເພິ່ນດຳແລ້ວເພິ່ນກໍຄືຊິບໍ່ໄດ້ມີຜູ້ມາຮັບຈ້າງເນາະ. ຊ່ວງທີ່ເຮົາເຮັດນາໃໝ່ໆນີ້ຫັ້ນນະ ຜູ້ໃດລົງກ່ອນນະແມ່ນໄດ້ດີ, ຄ່າຈ້າງກໍບໍ່ແພງປານໃດ ພໍຈ້າງໄດ້. ແຕ່ຖ້າເພິ່ນເຮັດຫຼາຍໆຄົນຫັ້ນນະ ກໍຊິຈ້າງກໍແພງແລ້ວ, ບັດນີ້ແຂ່ງກັນເດ້, ຜູ້ໃດກໍຢາກແລ້ວໄວ ຜູ້ໃດກໍຢາກແລ້ວໄວ. ໂຊກດີກໍຄືແບບວ່າຜູ້ໃດຢາກຈ້າງຖືກ ກໍໃຫ້ຕົກກ້າແຕ່ຫົວປີ, ເວລາກ້າຍາວແລ້ວກໍເຮົາກໍຊິໄດ້ດຳກ່ອນໝູ່ຫັ້ນນາ. ເວົ້າເຖິງການຫຼົກກ້າຂຸມນີ້ກໍສະບາຍອີກແບບໜຶ່ງເລີຍເນາະພີ່ນ້ອງ, ຢາກນັ່ງກໍນັ່ງ ບໍ່ຕ້ອງຢ້ານປີງຫັ້ນນາ. ແລ້ວຄົນທີ່ຢ້ານປີງຄືສາວນ້ອຍນີ້ເສີ ຄັນເຮີເລີະເສີ ຫຼົກກ້ານ້ຳກັບຫຼົກກ້າຜົງນີ້ ສາວນ້ອຍຊິເລີະຫຼົກກ້າຜົງແຫຼະ. ຫຼົກກ້ານ້ຳນີ້ສາວນ້ອຍຢ້ານປີງ, ແຕ່ວ່າຂໍ້ດີຂອງການຫຼົກກ້ານ້ຳນີ້ຄືແບບໄດ້ໄວ, ຫຼົກມາກະເຕະກະສະບາຍເນາະ, ແບບວ່າເຮົາເອົາດິນອອກສະບາຍ. ແຕ່ເວລາຫຼົກກ້າຜົງນີ້ເນາະ ເຮົາຊິສະບາຍຢູ່ຕອນເຮົາຫຼົກນີ້ ເພາະວ່າເຮົາໄດ້ນັ່ງ ນັ່ງຫຼົກ ນັ່ງໄປ ຫຼົກແລ້ວເຮົາກໍກອງໄວ້, ດຽວເຮົາຄ່ອຍມາມັດທີຫຼັງກໍໄດ້. ແຕ່ວ່າມັນອາດຈະຊ້າໜ້ອຍໜຶ່ງເນາະ ກັບມັນຊິຍາກແບບວ່າ ເຮົາບໍ່ມີນ້ຳແຊ່ກ້າ, ເຮົາຕ້ອງໄດ້ຫົນກ້າໄປແຊ່ຢູ່ໄຮ່ນາທີ່ວ່າມັນມີນ້ຳ ເພື່ອວ່າຢ້ານກ້າແຫ້ວ. ຖ້າກ້າແຫ້ວແລ້ວໄປດຳ ມັນກະໜານຊື້ນເນາະ, ມັນກະໜານຕິດຫັ້ນນະ, ກົກເຂົ້າມັນກະໜານງາມ. ຄລິບນີ້ກໍໄດ້ຈົບພຽງເທົ່ານີ້ເດີ. ບາຍບາຍ. ຄລິບໜ້າຈັ່ງມາພໍ້ກັບສາວນ້ອຍໃໝ່ເດີຈ້າ.